ວງສາລະວັນຈັດການປະກວດສິລະປະ, ວັນນະຄະດີ ແລະ ນາງສາວວັດທະນະທຳບັນດາເຜົ່າ ໃນງານບຸນປະເພນີແຫ່ພະໄຕປິດົກສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງສອງວັນປະຫວັດສາດ ຄືວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນຄ່ຳຄືນຂອງວັນທີ 26 ພະຈິກ 2025 ນີ້ ທີ່ເດີ່ນສະໜາມແດງຂອງແຂວງ, ໃຫ້ກຽດເຂົ້າຮ່ວມຮັບຊົມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກການການເມືອງແນວຄິດວຽກພັກພະນັກງານ, ທ່ານນາງ ລາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານນາງ ສຸນໄທ ໄຊຍະແສງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາທ່ານການນຳຂອງແຂວງ, ອົງການທຽບເທົ່າອ້ອມຂ້າງແຂວງ, ບັນດາເມືອງ ແລະ ຄອບຄົວການນຳຂອງແຂວງ, ພ້ອມດ້ວຍຄະນະກຳມະການ ແລະ ມວນຊົນແຂວງສາລະວັນເຂົ້າຮ່ວມຮັບຊົມ. ທ່ານນາງ ສຸນໄທ ໄຊຍະແສງ ໄດ້ກ່າວເປີດງານ ແລະ ໃຫ້ຮູ້ເຖິງຈຸດປະສົງຂອງການຈັດງານໃນຄັ້ງນີ້ວ່າ ເພື່ອເປັນການຕ້ອນຮັບສອງວັນປະຫວັດສາດ ຄຽງຄູ່ກັບການສົ່ງເສີມວັດທະນະທຳທີ່ເປັນມໍລະດົກຂອງຊາດ ແລະ ຂອງທ້ອງຖິ່ນ ທີ່ເປັນວັດຖຸ ແລະ ນາມະທຳ, ທັງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງພາກລັດ, ເປັນຕົ້ນແມ່ນແຜນແຜ່ຂອງບັນດາເຜົ່າ, ຈັງຫວະບົດຟ້ອນສາລະວັນ ເພື່ອເປັນການສົ່ງເສີມພອນສະຫວັນ, ພອນສະແຫວງ, ຄວາມຮູ້ຄວາມສາມາດຂອງຊາວໜຸ່ມເຍົາວະຊົນ, ຄົນຍຸກໃໝ່, ໃສ່ໃຈວັດທະນະທຳ, ເພື່ອຊອກຫາບຸກຄະລາກອນທາງດ້ານວັດທະນະທຳ. ສະນັ້ນ, ການຈັດງານໃນຄັ້ງນີ້ແມ່ນມີຫຼາຍກິດຈະກຳ, ກໍຄືໃນວັນທີ 26 ພະຈິກ 2025 ແມ່ນປະກວດນາງສາວວັດທະນະທຳບັນດາເຜົ່າ, ວັນທີ 27 ພະຈິກ 2025 ປະກວດບົດຟ້ອນ, ວັນທີ 28 ພະຈິກ 2025 ເປັນງານລາຕີສະໂມສອນຫາລາຍໄດ້ຂອງຜູ້ປະກອບການສຳປະທານ ໂດຍວົງດົນຕີເທບພອນໄຊ. ຄືນວັນທີ 28 ພະຈິກ 2025 ເປັນງານລາຕີສະໂມສອນຫາລາຍໄດ້ຂອງຜູ້ປະກອບການສຳປະທານ ໂດຍວົງດົນຕີເທບພອນໄຊ ທີ່ມາຈາກແຂວງສະຫວັນນະເຂດ. ຄືນວັນທີ 29 ພະຈິກ 2025 ຈະໄດ້ຮັບຊົມລຳເລື່ອງຕໍ່ກອນຈາກຄະນະບ່າວລູກແຄນແມ່ນສິນ ແລະ ຄືນວັນທີ 30 ພະຈິກ 2025 ປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ. ນອກນັ້ນກໍໄດ້ມີການປະກວດຮູບແຕ້ມ ແລະ ກາບກອນ ກ່ຽວກັບສອງວັນປະຫວັດສາດອີກດ້ວຍ. ສຳລັບການປະກວດນາງສາວວັດທະນະທຳບັນດາເຜົ່າໃນຄັ້ງນີ້ ມີຜູ້ເຂົ້າຮ່ວມປະກວດທັງໝົດ 20 ນ້ອງນາງສາວ ທີ່ມາຈາກບັນດາເມືອງ ແລະ ພາກສ່ວນຕ່າງໆພາຍໃນແຂວງເຂົ້າຮ່ວມປະກວດ, ເຊິ່ງຊຸດອາພອນເພດທີ່ນາງສາວໃສ່ປະກວດໃນຄັ້ງນີ້ ແມ່ນຊຸດເຜົ່າຕ່າງໆທີ່ນອນໃນ 10 ຊົນເຜົ່າຂອງແຂວງສາລະວັນ ເຊັ່ນ ຊຸດເຜົ່າຕະໂອຍ, ເຜົ່າກະຕ່າງ, ເຜົ່າປະໂກະ, ລາວລຸ່ມ, ຊຸດຜູ້ໄທ ແລະ ອື່ນໆ. ຜ່ານການປະກວດນາງສາວວັດທະນະທຳບັນດາເຜົ່າ, ຜູ້ທີ່ໄດ້ຮັບຊະນະເລີດອັນດັບໜຶ່ງ ໄດ້ເປັນນາງສາວວັດທະນະທຳບັນດາເຜົ່າປະຈຳປີ 2025 ແມ່ນນາງສາວ ວະໄລລັກ ອິນທາສິດ ໂດຍແມ່ນບໍລິສັດອິນທາສິດສົ່ງເຂົ້າປະກວດມາໃນຊຸດເຜົ່າຕະໂອຍ, ໄດ້ຮັບມົງກຸດ ແລະ ເງິນລາງວັນຈຳນວນ 10 ລ້ານກີບ. ຮອງອັນດັບໜຶ່ງແມ່ນນາງສາວ ທິບພະກອນ ໂບພາທາ ມາໃນຊຸດຊົນເຜົ່າຕະໂອຍ, ໂດຍແມ່ນໂຮງຮຽນ ມສ ສາລະວັນ ສົ່ງເຂົ້າປະກວດ, ໄດ້ຮັບລາງວັນເງິນສົດຈຳນວນ 5 ລ້ານກີບ. ຮອງອັນດັບສອງແມ່ນນາງສາວ ພຸດທະສອນ ພິມນຸນ ບໍລິສັດລາວໂທລະຄົມ ແຂວງສາລະວັນ ສົ່ງເຂົ້າປະກວດ ມາໃນຊຸດຊົນເຜົ່າກະຕ່າງ, ໄດ້ຮັບລາງວັນເງິນສົດຈຳນວນ 3 ລ້ານກີບ. ຈາກນັ້ນ ທ່ານນາງ ບຸນທະວີ ລວງລາສີ ຮອງເລຂາພັກແຂວງ ກໍໄດ້ໃຫ້ກຽດສວມມົງກຸດ ແລະ ສາຍສະພາຍໃຫ້ແກ່ນາງສາວ ວະໄລລັກ ອິນທາສິດ ທີ່ໄດ້ຊະນະເລີດ ເປັນນາງສາວວັດທະນະທຳບັນດາເຜົ່າປະຈຳປີ 2025. ບັນດາທ່ານການນຳກໍໄດ້ໃຫ້ກຽດມອບລາງວັນອື່ນໆຕາມລຳດັບ. ແຂວງສາລະວັນໄດ້ສຳເລັດການເຂົ້າຮ່ວມແຂ່ງຂັນກິລາໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025 ໃນລະຫວ່າງວັນທີ 15 ຫາ 25 ພະຈິກນີ້. ສຳລັບແຂວງສາລະວັນໄດ້ສົ່ງ 14 ປະເພດກິລາເຂົ້າຮ່ວມແຂ່ງຂັນ, ໃນນັ້ນມີກິລາປະເພດບານເຕະຊາຍຍິງ, ແລ່ນລານ, ເປຕັງ, ມວຍລາວ, ມວຍສາກົນ, ມວຍວູຊູ, ມວຍປ້ຳ, ມວຍປັນຈັກສີລັດ, ເທຄວັນໂດ, ກາຣາເຕໂດ, ໝາກແລ່, ກອບ, ຍົກນ້ຳໜັກ ແລະ ກິລາເຮືອຊ່ວງ. ຜ່ານການແຂ່ງຂັນເຫັນວ່າ ແຂວງສາລະວັນສາມາດຍາດໄດ້ຫຼຽນທັງໝົດ 34 ຫຼຽນ, ໃນນັ້ນຫຼຽນຄຳຫົກຫຼຽນ, ຫຼຽນເງິນ 12 ຫຼຽນ ແລະ ຫຼຽນທອງ 16 ຫຼຽນ. ສຳລັບຫຼຽນປະເພດຕ່າງໆ ແມ່ນໄດ້ຈາກກິລາປະເພດມວຍປ້ຳ ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ, ມວຍວູຊູ ໜຶ່ງຫຼຽນຄຳ, ສອງຫຼຽນເງິນ, ມວຍສາກົນໄດ້ໜຶ່ງຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ, ເທຄວັນໂດ ໜຶ່ງຫຼຽນຄຳ, ສາມຫຼຽນເງິນ, ສອງຫຼຽນທອງ, ກາຣາເຕໂດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ, ມວຍລາວ ໜຶ່ງຫຼຽນຄຳ, ສອງຫຼຽນເງິນ, ສາມຫຼຽນທອງ, ເປຕັງໄດ້ໜຶ່ງຫຼຽນທອງ, ຍົກນ້ຳໜັກໄດ້ສອງຫຼຽນທອງ, ກິລາໝາກແລ່ໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ສ່ວນກິລາປະເພດບານເຕະຊາຍຍິງ, ເຮືອຊ່ວງ, ແລ່ນລານ ແລະ ກິລາກອບ ບໍ່ສາມາດຍາດໄດ້ຫຼຽນມາຄອງ. ຜົນສຳເລັດດັ່ງກ່າວ ແມ່ນຍ້ອນຄວາມເອົາໃຈໃສ່ຂອງຄະນະນຳ, ຄູຝຶກ ແລະ ນັກກິລາ. ເຖິງແມ່ນວ່າການແຂ່ງຂັນໃນຄັ້ງນີ້ບໍ່ໄດ້ບັນລຸຕາມເປົ້າໝາຍທີ່ວາງໄວ້ກໍຕາມ, ແຕ່ມັນກໍເປັນສິ່ງທີ່ພາກພູມໃຈຕໍ່ຜົນງານຂອງນັກກິລາທີ່ຍາດມາໄດ້, ເຊິ່ງມັນສະແດງໃຫ້ເຫັນເຖິງຄວາມມີນ້ຳໃຈ, ຄວາມສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາເພື່ອສຸຂະພາບ, ມິດຕະພາບ ແລະ ເພື່ອການພັດທະນາກິລາ, ຄວາມເປັນເລີດ, ຄວາມຫວັງ, ຄວາມພາກພູມໃຈດ້ານວັດທະນະທຳ, ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນ ກໍຄືນ້ຳໃຈຂອງນັກກິລາແຂວງສາລະວັນ ທີ່ໄດ້ປະກອບສ່ວນເຂົ້າໃນການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຜົນງານ ແລະ ຜົນສຳເລັດດັ່ງກ່າວນີ້ ສະຫະພັນກິລາແຂວງສາລະວັນ ແມ່ນຈະໄດ້ພ້ອມກັນຮັກສາມູນເຊື້ອ ແລະ ຈະສືບຕໍ່ຝຶກຊ້ອມໃຫ້ດີຂຶ້ນກວ່າເກົ່າ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດໃນຄັ້ງຕໍ່ໄປ. ໃນວັນທີ 26 ພະຈິກ 2025 ນີ້, ໜ່ວຍຮາກຖານຊາວໜຸ່ມໂຮງຮຽນ ມສ ສາລະວັນ ແລະ ໂຮງຮຽນ ມສ ອົງແກ້ວ ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຢູ່ທີ່ສະໂມສອນໂຮງຮຽນ ມສ ອົງແກ້ວ ໂດຍການເຂົ້າຮ່ວມຂອງສະຫາຍ ຂາວ ໂພໄຊ ຮອງປະທານຄະນະກຳມະການປົກຄອງເມືອງສາລະວັນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ສະຫາຍ ນາງ ໜິງ ທຳມະວົງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງສາລະວັນ, ສະຫາຍ ກອນ ສົມສຸກ ແກ້ວມະນີວົງຄຳ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງສາລະວັນ, ມີເລຂາໜ່ວຍ, ຮອງເລຂາໜ່ວຍໃນຫ້າໂຮງຮຽນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ໃນພິທີ ພວກເຂົ້າຮ່ວມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຊາວໜຸ່ມໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງຄະນະຊາວໜຸ່ມແຕ່ລະຂັ້ນແມ່ນໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ແນໃສ່ເຮັດໃຫ້ສະມາຊິກຊາວໜຸ່ມທຸກທົ່ວໜ້າໄດ້ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພາກລັດ, ໄດ້ຮັບການຝຶກຝົນຫຼໍ່ຫຼອມທາງດ້ານຄຸນສົມບັດສິນທຳປະຕິວັດ, ຮ່ຳຮຽນມູນເຊື້ອຂອງຊາດ, ຂອງພັກ ແລະ ຂອງຊາວໜຸ່ມດ້ວຍຫຼາຍຮູບການ ແຕ່ຂັ້ນເມືອງລົງຮອດຮາກຖານ. ພ້ອມນັ້ນກໍໄດ້ນຳເອົາສັນຍານາມທີ່ທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ໄດ້ເວົ້າວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແຮງ, ຈົ່ງເປັນສິນໄຊແຫ່ງຍຸກສະໄໝໃໝ່. ເພື່ອສ້າງໃຫ້ຊາວໜຸ່ມຮູ້ເຖິງມູນເຊື້ອອັນດີງາມຂອງຊາດ, ຂອງພັກ, ກໍຄືຄະນະຊາວໜຸ່ມປະຊາຊົນປະຕິວັດລາວ. ສະມາຊິກຊາວໜຸ່ມໄດ້ເຂົ້າຮ່ວມເຊື່ອມຊຶມເອກະສານສຳຄັນຕ່າງໆຂອງພັກຂອງຊາດ, ທັງເປັນຕົວແທນຂອງແຂວງໄປສອບເສັງນັກຮຽນເກັ່ງລະດັບຊາດ ແລະ ວຽກງານອື່ນໆກໍມີຜົນສຳເລັດ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ເມືອງສາລະວັນ ເລກທີ 455 ວ່າດ້ວຍການຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ. ໃນນັ້ນ ໂຮງຮຽນ ມສ ສາລະວັນ ຈຳນວນ 72 ສະຫາຍ, ຍິງ 42 ສະຫາຍ, ໂຮງຮຽນ ມສ ອົງແກ້ວ 184 ສະຫາຍ, ຍິງ 100 ສະຫາຍ. ຈາກນັ້ນ ສະຫາຍຄະນະປະທານ ແລະ ຄູອາຈານໄດ້ຂຶ້ນປົດແພແດງ ແລະ ສະພັດມື ເພື່ອຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ແລະ ໃນຕອນທ້າຍຍັງໄດ້ຮັບຟັງຄຳໂອ້ລົມຊີ້ທິດຍ່າງທາງຈາກທ່ານປະທານຕື່ມອີກ. ງານບຸນແຫ່ພະໄຕປິດົກສືບສານວັດທະນະທຳ ລຳວົງສາລະວັນ ຕິດພັນກັບການສະເຫຼີມສະຫຼອງສອງວັນປະຫວັດສາດ ຄືວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ແຂວງສາລະວັນ ແມ່ນໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນ ແລະ ມີຫຼາຍກິດຈະກຳທີ່ໜ້າທ່ຽວຊົມ ແລະ ຮ້ານວາງສະແດງສິນຄ້າຈາກຫຼາຍພາກສ່ວນ. ໜຶ່ງໃນນັ້ນ ຮ້ານວາງສະແດງຜະລິດຕະພັນຂອງກຸ່ມຕ່ຳແຜ່ນແພ ບ້ານດິນດາກ ເມືອງຕຸ້ມລານ ກໍໄດ້ຮ່ວມວາງສະແດງ ແລະ ໄດ້ຮັບຄວາມສົນໃຈຈາກລູກຄ້າເປັນຢ່າງດີ. ທ່ານ ສຸກມີໄຊ ຄຸນລາດ ສຸວັນນະວົງ ຕາງໜ້າກຸ່ມຕ່ຳແຜ່ນແພດັ່ງກ່າວ ໄດ້ໃຫ້ຮູ້ວ່າ ຜະລິດຕະພັນທີ່ນຳມາໃນຄັ້ງນີ້ ປະກອບມີ ສິ້ນຈົກລາຍນາກ, ສິ້ນໝີ່ຍ້ອມສີທຳມະຊາດ, ສິ້ນມັດໝີ່ໄມມອນ, ແພຕັດເສື້ອ, ຝ້າຫູນ, ຜ້າບ່ຽງ, ຜ້າຫົ່ມລາຍ. ນອກນັ້ນຍັງມີຜະລິດຕະພັນກະສິກຳຈຳນວນໜຶ່ງຕື່ມອີກ. ມາຮອບນີ້ກໍມີຫຼາຍແບບຢູ່ ມີຫຼາຍລາຍການຢູ່ ມີສິ້ນເນາະ ແລ້ວກໍມີແພຕັດເສື້ອ ມີແພບ່ຽງ ມີຜ້າຫູນ ແລ້ວກໍອັນນັ້ນ ມີເຄື່ອງຈັກສານ ໂດຍ ມີເຄື່ອງຈັກສານ ແລ້ວກໍມີສິ້ນຈົກ ມີສິ້ນມັດໝີ່ ມີສິ້ນມັດໝີ່ຍ້ອມສີທຳມະຊາດ ແລ້ວກໍມີສິ້ນມັດໝີ່ຍ້ອມສີເຄມີ ຫຼາຍໆລາຍການຂອງກຸ່ມແມ່ຍິງບ້ານ ອັນນັ້ນ ດິນດາກທີ່ຜະລິດອອກມາ ເຮົາມາວາງສະແດງໃນຄັ້ງນີ້ເນາະ ກໍຮູ້ສຶກດີໃຈຫຼາຍທີ່ໄດ້ມີການຊວນຮ່ວມໃນການວາງສະແດງຄັ້ງນີ້ເນາະ ແລ້ວກໍໄດ້ເຫັນພີ່ນ້ອງຊາວແຂວງສາລະວັນເຮົາໄດ້ສົ່ງເສີມຊຸກຍູ້ສົ່ງເສີມອັນນັ້ນ ຜະລິດຕະພັນຂອງບ້ານເຮົາ ເຮົາກໍດີໃຈແຫຼະ ໄດ້ເບິ່ງໄດ້ຊົມທີ່ເຂົາເຈົ້າອັນນັ້ນ ຊຸກຍູ້ສົ່ງເສີມຂອງຜະລິດຕະພັນບ້ານເຮົາເອງຫັ້ນນະ. ໃນໄລຍະຜ່ານມາ, ສິນຄ້າເຫຼົ່ານີ້ໄດ້ເຂົ້າຮ່ວມງານວາງສະແດງໃນງານສຳຄັນຕ່າງໆຂອງເມືອງ ກໍຄືຂອງແຂວງຈັດຂຶ້ນ. ໃນໂອກາດດັ່ງກ່າວ, ຕາງໜ້າກຸ່ມຕ່ຳແຜ່ນແພ ບ້ານດິນດາກ ເມືອງຕຸ້ມລານ ໄດ້ຂໍເຊີນຊວນແຂກທັງໃກ້ ແລະ ໄກ, ທັງພາຍໃນ ແລະ ຕ່າງປະເທດ ທີ່ມາຮ່ວມງານແຫ່ຜ້າໄຕປິດົກ ສືບສານວັດທະນະທຳ ລຳວົງສາລະວັນ ເຊິ່ງໄດ້ຈັດຂຶ້ນເລີ່ມແຕ່ວັນທີ 26 ພະຈິກ ຫາວັນທີ 30 ພະຈິກ 2025 ນີ້. ສຳລັບຄ່ຳຄືນຂອງວັນທີ 27 ພະຈິກ ແມ່ນມີການປະກວດແຂ່ງຂັນບົດຟ້ອນ ແລະ ສຳລັບໃນຄ່ຳຄືນວັນທີ 30 ມີການປະກວດແຂ່ງຂັນນັກຮ້ອງສຽງດີ, ໝໍລຳສຽງມ່ວນ ແລະ ອີກຫຼາຍລາຍການ. ໃນຕອນບ່າຍວັນທີ 26 ພະຈິກ 2025 ທີ່ວັດໃຫຍ່ສີມຸງຄຸນ ບ້ານວັດກາງ ເມືອງສາລະວັນ ແຂວງສາລະວັນ ໄດ້ເປີດງານບຸນແຫ່ພະໄຕປິດົກ ແລະ ສົມໂພດຫໍໄຕປິດົກ ພະອາຈານໃຫຍ່ ໂຄຕະລະ ສາລະວັນ ປະຈຳປີ ພ.ສ. 2568 ເປັນກຽດໄຕ້ທຽນໄຊຂອງທ່ານນາງ ບຸນທະວີ ດວງທາສີ ຮອງເລຂາພັກແຂວງສາລະວັນ, ຜູ້ຊີ້ນຳວຽກງານການເມືອງແນວຄິດວຽກພັກພະນັກງານ, ໂດຍໃຫ້ກຽດເຂົ້າຮ່ວມຂອງພະອາຈານ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ ພ້ອມຄະນະສົງ. ມີທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມດ້ວຍບັນດາທ່ານການນຳຂອງແຂວງ, ເມືອງ ແລະ ມວນຊົນເຂົ້າຮ່ວມ. ທ່ານ ທອງດີ ຈັນທະວົງ ໄດ້ກ່າວເປີດງານບຸນແຫ່ພະໄຕປິດົກໃນຄັ້ງນີ້ ແມ່ນໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນຊາວແຂວງສາລະວັນ ອອກແຮງແຂ່ງຂັນຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ທ້າຍສະໄໝ ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 9 ທ້າຍສະໄໝ ພ້ອມກັນສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ພ້ອມໆກັບແຂວງສາລະວັນ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກຂັ້ນຕົ້ນດ້ວຍຄວາມຫ້າວຫັນ. ອັນສຳຄັນ, ການຈັດງານບຸນແຫ່ພະໄຕປິດົກແຂວງສາລະວັນໃນຄັ້ງນີ້ ເປັນການປະກອບສ່ວນໃນການສະເຫຼີມສະຫຼອງສອງວັນປະຫວັດສາດດ້ວຍຄວາມເອກອ້າງທະນົງໃຈຂອງປວງຊົນລາວ. ພິທີຍັງໄດ້ເລົ່າປະຫວັດຄວາມເປັນມາຂອງຫໍໄຕປິດົກ ແລະ ຄວາມໝາຍຄວາມສຳຄັນຂອງພະໄຕປິດົກທາງພຸດທະສາສະໜາ ແລະ ໃນງານຍັງຈະໄດ້ແຫ່ພະໄຕປິດົກ ສົມໂພດພະເຈົ້າໃຫຍ່ໂຄຕະລະສາລະວັນ ແລະ ຕັກບາດຖວາຍສັງຄະທານ ແລະ ຕັກບາດຖວາຍສັງຄະທານ. ນອກນັ້ນຍັງໄດ້ມີການປະກວດບົດຟ້ອນ, ປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ, ຮັບຊົມໝໍລຳເລື່ອງ, ງານວາງສະແດງສິນຄ້າ ແລະ ກິດຈະກຳອື່ນໆ. ພະນັກງານການນຳ, ພະນັກງານຫຼັກແຫຼ່ງຂອງແຂວງສາລະວັນ ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຂອງຕົນຕໍ່ສອງວັນປະຫວັດສາດຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສອງວັນດັ່ງກ່າວແມ່ນເປັນວັນທີ່ມີຄວາມໝາຍຄວາມສຳຄັນ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດເຮົາ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ຄວາມເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ມີເອກະລາດຢ່າງສົມບູນ, ມີອະທິປະໄຕຢ່າງຄົບຖ້ວນ ແລະ ໝາກຜົນທີ່ຍາດມາໄດ້ຕະຫຼອດໄລຍະ 50 ປີຜ່ານມາ. ມູນເຊື້ອຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນການສ້າງຂະບວນການຕ້ອນຮັບສອງວັນປະຫວັດສາດທີ່ສຳຄັນນີ້, ຂ້າພະເຈົ້າໄດ້ຊີ້ນຳນຳພາ, ໂດຍສະເພາະແມ່ນໄດ້ສ້າງຂະບວນການ, ຂະບວນການອະນາໄມ, ຂະບວນການຕິດປ້າຍຢາຍຄຳຂວັນ, ຂະບວນການສ້າງລາຍຮັບເຂົ້າງົບປະມານ. ນອກຈາກນັ້ນ, ເຮົາກໍຍັງໄດ້ມີການກະກຽມສ້າງຂະບວນການກິລາ, ສິລະປະ, ການສ້າງທາງເບຕົງເຂົ້າສູ່ສະຖານອະນຸສອນສະຖານໄກສອນພົມວິຫານ. ໃນໂອກາດທີ່ສ້າງຂະບວນການຕ້ອນຮັບສອງວັນປະຫວັດສາດນີ້, ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະບໍລິຫານງານພັກເມືອງ, ຕາງໜ້າສະມາຊິກພັກ, ປະຊາຊົນຊາວເມືອງຄົງເຊໂດນ, ຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ທີ່ໄດ້ທຸ່ມເທສະຕິປັນຍາໃນການສ້າງສາພັດທະນາປະເທດຊາດຕະຫຼອດໄລຍະ 50 ປີ, ສະແດງອອກໃນການກໍ່ສ້າງພື້ນຖານໂຄງລ່າງ, ຖະໜົນຫົນທາງ, ການຊີວິດການເປັນຢູ່ຂອງປະຊາຊົນທາງດ້ານວັດຖຸ ແລະ ຈິດໃຈ ມາຮອດເວລານີ້ກໍນັບມື້ນັບດີຂຶ້ນເປັນກ້າວໆ. ອັນນີ້ແມ່ນພາຍໃຕ້ການນຳພາຂອງພັກ ກໍຖືວ່າແມ່ນມີຜົນສຳເລັດ, ຂໍຢັ້ງຢືນຄືນວ່າແມ່ນມີຜົນສຳເລັດໃນການນຳພາຊີ້ນຳປະເທດຊາດບ້ານເມືອງຂອງພວກເຮົາເຈົ້າ. ສຳລັບເມືອງວາປີພວກເຮົາກໍໄດ້ມີການສ້າງຂະບວນການຄຳນັບຊົມເຊີຍຕໍ່ວັນສຳຄັນດັ່ງກ່າວນັ້ນ, ໂດຍສະເພາະແມ່ນສອງວັນປະຫວັດສາດ ຄືວັນຊາດທີ 2 ທັນວາ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີຫັ້ນ, ເມືອງວາປີພວກເຮົາກໍໄດ້ເຮັດຂະບວນການອະນາໄມຕົວເມືອງໃຫ້ມີຄວາມສະອາດ, ລວມທັງການກະກຽມປັກລັງເຂົ້ານາແຊງປະຈຳປີ 2025. ການເກັບລາຍຮັບເຂົ້າງົບປະມານກໍເຫັນວ່າໄດ້ 113 ກວ່າເປີເຊັນແລ້ວ ມາຮອດປັດຈຸບັນນີ້. ແລ້ວກະຢູ່ໃນຕົວເມືອງພວກເຮົາກໍໄດ້ມີການປະດັບປະດາຕິດທຸງຊາດທຸງທິວ ລວມທັງຕິດປ້າຍຢາຍຄຳຂວັນຕ່າງໆເນາະ, ກໍເຫັນວ່າເປັນຂະບວນປຶດໆສົມຄວນ. ແລະ ຕະຫຼອດໄລຍະ 50 ປີຜ່ານມານີ້ ທາງພັກລັດຂອງເຮົາກໍໄດ້ທຸ່ມເທເຫື່ອແຮງຈິດໃຈໃນການສ້າງສາພັດທະນາປະເທດຊາດ ເຫັນວ່າກ້າວກະໂດດພໍສົມຄວນ, ໂດຍສະເພາະແມ່ນພື້ນຖານໂຄງລ່າງໄຟຟ້າ ເຫັນວ່າທົ່ວເຖິງແລ້ວ. ສຳລັບເມືອງວາປີພວກເຮົາກໍເສັ້ນທາງບ້ານຕໍ່ບ້ານສາມາດໄປໄດ້. ປະຊາຊົນກໍໄດ້ມີການປະກອບສ່ວນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກເນາະ, ກໍເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຂອງເຮົານີ້ນັບມື້ນັບດີຂຶ້ນເນາະ. ສະນັ້ນຕາງໜ້າໃຫ້ແກ່ພໍ່ແມ່ປະຊາຊົນກໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນນຳການນຳພັກລັດທີ່ໄດ້ທຸ່ມເທເນາະ ໃນການສ້າງສາພັດທະນາ ແລະ ຂໍອວຍພອນໄຊທາງການນຳພັກລັດຂອງເຮົາ ຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາ ເຮັດໃຫ້ປະເທດຊາດບ້ານເມືອງເຮົາມີການພັດທະນາຢ່າງບໍ່ຢຸດຢັ້ງ. ໃນນາມສ່ວນຕົວກະມີຄວາມພາກພູມໃຈສູງ ແລະ ທີ່ເຫັນໄດ້ຜົນງານໃນການຊີ້ນຳນຳພາຂອງການນຳຂັ້ນສູງ ທັງໃນອະດີດ ແລະ ປັດຈຸບັນເນາະ ໃນໄລຍະ 50 ປີຜ່ານມານີ້. ຖ້າທຽບໃສ່ໃນໄລຍະເມື່ອກ່ອນ ກ່ຽວກັບການພັດທະນາເສດຖະກິດ ຖືວ່າມາຮອດປັດຈຸບັນນີ້ ກະລ້ຳໜ້າໄປຫຼາຍຫັ້ນແຫຼະ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ, ການພັດທະນາເສດຖະກິດສັງຄົມ ພາຍໃນເມືອງເລົ່າງາມຂອງພວກຂ້າພະເຈົ້ານີ້ ກະເຫັນວ່າມີຄວາມໂດດເດັ່ນຫຼາຍ, ຜົນຜະລິດຂອງປະຊາຊົນເພີ່ມຂຶ້ນໃນແຕ່ລະປີ. ເຮັດໃຫ້ຄວາມໝັ້ນຄົງຂອງເສດຖະກິດຂອງຊາວກະສິກອນກະໄປໄດ້ດີ. ຊັ້ນເນື່ອງໃນສະເຫຼີມສະຫຼອງສາມວັນປະຫວັດສາດນີ້, ຂ້າພະເຈົ້າໃນນາມສ່ວນຕົວກໍຂໍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜົນງານການສູ້ຊົນນຳພາຂອງພະນັກງານການນຳຂັ້ນສູງ ນັບທັງອະດີດ ແລະ ປັດຈຸບັນ ແລະ ຂໍຖືໂອກາດນີ້ອວຍພອນໄຊມາຍັງບັນດາທ່ານທັງໝົດ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ສືບຕໍ່ນຳພາຊີ້ນຳເມືອງເລົ່າງາມຂອງພວກຂ້າພະເຈົ້າໃຫ້ກ້າວໜ້າຢ່າງບໍ່ຢຸດຢັ້ງ. ວັນຊາດທີ 2 ທັນວາ ໝັ້ນຍືນ, ປະທານໄກສອນ ພົມວິຫານ ໝັ້ນຍືນໃນພາລະກິດການປະຕິວັດຂອງພັກເຮົາຕະຫຼອດໄປ. ພິທີຕ້ອນຮັບທັບນັກກິລາຂອງແຂວງອັດຕະປືທີ່ສຳເລັດການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 27 ພະຈິກ 2025 ໂດຍໃຫ້ກຽດອອກຕ້ອນຮັບ ແລະ ນຳພາແຫ່ຂະບວນທັບນັກກິລາເຂົ້າສູ່ຕົວເມືອງຂອງທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື ພ້ອມດ້ວຍຄູຝຶກ, ທັບນັກກິລາ ແລະ ມວນຊົນເຂົ້າຮ່ວມໃຫ້ການຕ້ອນຮັບຢ່າງສົມກຽດ. ເຊິ່ງພິທີໄດ້ເລີ່ມຕົ້ນແຫ່ຂະບວນຈາກບ້ານທ່າຫີນ ກ້າວເຂົ້າສູ່ຫໍຫຼັກເມືອງຂອງແຂວງ ແລະ ແຫ່ຂະບວນໄປຕາມຈຸດເສັ້ນທາງໃນເທດສະບານແຂວງ. ຈາກນັ້ນໄດ້ນຳທັບນັກກິລາເຂົ້າສູ່ພະແນກສຶກສາທິການ ແລະ ກິລາແຂວງ ໂດຍການຕ້ອນຮັບຂອງທ່ານ ສຸລິວົງ ອະໄພວົງ ຄະນະປະຈຳພັກແຂວງ, ວ່າການຫົວໜ້າພະແນກການເງິນແຂວງ ພ້ອມດ້ວຍຄະນະໃຫ້ການຕ້ອນຮັບ. ໂອກາດດັ່ງກ່າວ, ທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ລາຍງານຜົນສຳເລັດການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍທ່ານໄດ້ໃຫ້ຮູ້ວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມ 2025 ໄດ້ປິດລົງຢ່າງເປັນທາງການໃນວັນທີ 25 ພະຈິກ ເຊິ່ງມີການແຂ່ງຂັນກິລາທັງໝົດ 33 ປະເພດກິລາ, ໂດຍມີການຊິງໄຊທັງໝົດ 1563 ຫຼຽນ ຄື 432 ຫຼຽນຄຳ, 432 ຫຼຽນເງິນ ແລະ 699 ຫຼຽນທອງ. ໃນນັ້ນ, ແຂວງອັດຕະປືໄດ້ສົ່ງເຂົ້າຮ່ວມແຂ່ງຂັນ 16 ປະເພດກິລາ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 342 ຄົນ, ຍິງ 87 ຄົນ. ຜ່ານການແຂ່ງຂັນ, ແຂວງອັດຕະປືສ້າງຜົນງານໂດດເດັ່ນ, ຍາດໄດ້ 7 ຫຼຽນຄຳ, 10 ຫຼຽນເງິນ ແລະ 19 ຫຼຽນທອງແດງ, ລວມ 36 ຫຼຽນ, ຈັດຢູ່ໃນອັນດັບທີ 11 ຂອງການສະຫຼຸບຕາຕະລາງຫຼຽນລາງວັນຈາກ 21 ພາກສ່ວນທີ່ເຂົ້າຮ່ວມແຂ່ງຂັນ. ໃນນັ້ນ, 7 ຫຼຽນຄຳທີ່ນັກກິລາແຂວງອັດຕະປືຍາດມາໄດ້ຄື ກິລາໜ້າເກັກ 3 ຫຼຽນ, ໝາກແລ້ 2 ຫຼຽນ, ໝາກເສິກ 1 ຫຼຽນ ແລະ ໄດ້ຈາກມວຍຢູໂດ 1 ຫຼຽນ. ສ່ວນ 10 ຫຼຽນເງິນໄດ້ຈາກກິລາໜ້າເກັກ 2 ຫຼຽນ, ໝາກເສິກ 2 ຫຼຽນ, ມວຍຢູໂດ 1 ຫຼຽນ, ດອກປີກໄກ່ 1 ຫຼຽນ, ກ໋ອບ 1 ຫຼຽນ, ບານບ້ວງ 1 ຫຼຽນ, ບານສົ່ງຫາດຊາຍ 1 ຫຼຽນ ແລະ ໄດ້ຈາກເປຕັງ 1 ຫຼຽນ. ສ່ວນ 19 ຫຼຽນທອງແດງໄດ້ຈາກກິລາດອກປີກໄກ່ 4 ຫຼຽນ, ດຶງເຊືອກ 4 ຫຼຽນ, ລົດຖີບ 2 ຫຼຽນ, ຊ່ວງເຮືອ 2 ຫຼຽນ, ມວຍຢູໂດ 2 ຫຼຽນ, ໜ້າເກັກ 1 ຫຼຽນ, ໝາກແລ້ 1 ຫຼຽນ, ກ໋ອບ 1 ຫຼຽນ, ບານບ້ວງ 1 ຫຼຽນ ແລະ ໄລ່ລານ 1 ຫຼຽນ. ສຳລັບກິລາທີ່ບໍ່ໄດ້ຮັບຫຼຽນໄຊໃນຄັ້ງນີ້ ມີກິລາບານເຕະ ແລະ ກະຕໍ້. ເພື່ອເປັນການປະກອບສ່ວນຊ່ວຍເຫຼືອ, ແບ່ງເບົາ, ບັນເທົາທຸກ ແລະ ຊຸກຍູ້ທາງດ້ານຈິດໃຈໃຫ້ກັບປະຊາຊົນຄອບຄົວທີ່ທຸກຍາກຂາດເຂີນ ໃນໄລຍະລະດູໜາວ ໃຫ້ກັບສາມຕົວເມືອງຂອງແຂວງສາລະວັນ ຄືເມືອງຕຸ້ມລານ, ຕາໂອ້ຍ ແລະ ເມືອງສະໝວຍ. ມາໃນຕອນບ່າຍຂອງວັນທີ 1 ທັນວາ 2025 ນີ້, ທ່ານນາງ ວົງຈັນ ພັນທະວົງ ຜູ້ອຳນວຍການຂອງມູນນິທິຮຸ່ງກິນນ້ຳ ປະຈຳແຂວງສາລະວັນ ໄດ້ນຳເອົາເຄື່ອງຊ່ວຍເຫຼືອປະເພດໂສ້ງຢີນຂາຍາວ ຈຳນວນ 450 ໂຕ, ມູນຄ່າ 225 ລ້ານກີບ, ເຊິ່ງໄດ້ຮັບຈາກບໍລິສັດໂລນຽວ ແລະ ມູນນິທິຮຸ່ງກິນນ້ຳ ປະຈຳແຂວງ ໄປມອບໃຫ້ສະພາປະຊາຊົນແຂວງສາລະວັນ ເພື່ອໃຫ້ສະພາປະຊາຊົນແຂວງໄດ້ນຳເອົາເຄື່ອງຈຳນວນດັ່ງກ່າວ ໄປມອບຕໍ່ໃຫ້ກັບປະຊາຊົນທີ່ທຸກຍາກຢູ່ເຂດຫ່າງໄກສອກຫຼີກ. ໃຫ້ກຽດຮັບເຄື່ອງຈຳນວນດັ່ງກ່າວນີ້ຂອງທ່ານ ສີເຮັງ ຫອມສົມບັດ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14, ປະທານສະພາປະຊາຊົນແຂວງສາລະວັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງພາຍໃນແຂວງ ແລະ ເມືອງສາລະວັນເຂົ້າຮ່ວມເປັນສັກຂີພິຍານ. ທ່ານນາງ ວົງຈັນ ພັນທະວົງ ຜູ້ອຳນວຍການຂອງມູນນິທິຮຸ່ງກິນນ້ຳ ປະຈຳແຂວງສາລະວັນ ໄດ້ສະເໜີໃຫ້ຮູ້ກ່ຽວກັບຈຸດປະສົງ ແລະ ກ່າວມອບເຄື່ອງຈຳນວນດັ່ງກ່າວ ໂດຍປະຕິບັດຕາມດຳລັດຂອງມູນນິທິຮຸ່ງກິນນ້ຳ ກໍຄືການປະຕິບັດສິດ ແລະ ໜ້າທີ່ໃນການເຄື່ອນໄຫວວຽກງານຂອງມູນນິທິຢູ່ພາຍໃນແຂວງສາລະວັນ, ເຊິ່ງໃນຕໍ່ໜ້າ ມູນນິທິຮຸ່ງກິນນ້ຳ ປະຈຳແຂວງ ຍັງຈະໄດ້ມີແຜນການກະກຽມເຊັນ MOU ໃນການເຄື່ອນໄຫວ ກໍຄືໃຫ້ການຊ່ວຍເຫຼືອແຂວງສາລະວັນໃນໄລຍະ 5 ປີ. ມື້ນີ້ກະເປັນມື້ນິມິດໝາຍທີ່ດີ. ຂ້າພະເຈົ້າກໍເປັນຄັ້ງທຳອິດ ໃນນາມຕາງໜ້າຜູ້ອຳນວຍການມູນນິທິຮຸ່ງກິນນ້ຳປະຈຳແຂວງສາລະວັນເນາະ ໄດ້ມີສ່ວນ ເປັນສ່ວນຮ່ວມໜຶ່ງກັບໂຄງການຕ້ານໄພໜາວ. ປີນີ້ກະເປັນປີທຳອິດ ອາດຈະດ້ວຍໄລຍະເວລາກະຂ້ອນຂ້າງສັ້ນແດ່ ກະເລີຍວ່າການເອົາເຄື່ອງມາມອບຕ້ານໄພໜາວນີ້ກະຍັງເປັນຈຳນວນຈຳກັດຢູ່ ອາດຈະຍັງບໍ່ໄດ້ເຕັມທີ່ເທື່ອ ແຕ່ວ່າໂອກາດໜ້າເນາະ ຖ້າວ່າມີໂຄງການໂຕນີ້ກະຊິພະຍາຍາມສຸດຄວາມສາມາດທີ່ຈະນຳເຄື່ອງອຸປະກອນຕ້ານໄພໜາວ ຫຼືວ່າດຶງທຶນຮອນກ້ອນຊັບ ເພື່ອມາຊ່ອຍເບື້ອງສາມເມືອງພູດອຍຂອງແຂວງສາລະວັນເຮົາຫັ້ນ. ໃນໂອກາດດັ່ງກ່າວ, ທ່ານ ສີເຮັງ ຫອມສົມບັດ ປະທານສະພາປະຊາຊົນແຂວງສາລະວັນ ຕາງໜ້າໃຫ້ປະຊາຊົນ ແລະ ຄອບຄົວທຸກຍາກ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ພາກສ່ວນບໍລິສັດ ແລະ ມູນນິທິຮຸ່ງກິນນ້ຳປະຈຳແຂວງ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້ ກໍຄືໃນຄັ້ງທີ່ຜ່ານມາ, ເຊິ່ງໄດ້ສະແດງໃຫ້ເຫັນເຖິງການປະກອບສ່ວນ, ຄວາມເປັນຫ່ວງເປັນໃຍ, ຄວາມຮັກແພງ, ຄວາມມີນ້ຳໃຈ, ໂອບເອື້ອອາລີ, ເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ, ເຫັນໄດ້ຄວາມຫຍຸ້ງຍາກລຳບາກຂອງພີ່ນ້ອງປະຊາຊົນລາວບັນດາເຜົ່າຊາວແຂວງສາລະວັນ. ທ່ານປະທານສະພາປະຊາຊົນແຂວງຍັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງຈຳນວນດັ່ງກ່າວນີ້ໄປແຈກຢາຍ ແລະ ມອບໃຫ້ປະຊາຊົນຢູ່ເຂດຫ່າງໄກສອກຫຼີກໃຫ້ທົ່ວເຖິງ ແລະ ຫວັງວ່າໃນໂອກາດໜ້າ ທາງແຂວງສາລະວັນຍັງຄົງຈະໄດ້ຮັບການຊ່ວຍເຫຼືອຈາກທາງບໍລິສັດ ແລະ ມູນນິທິຮຸ່ງກິນນ້ຳປະຈຳແຂວງຕື່ມອີກ.